ກະຊວງສຶກສາທິການ ແລະ ກິລາ ຈັດຝຶກອົບຮົມການຂຽນບົດເລື່ອງວິດີໂອ ເພື່ອສ້າງຂະບວນສົ່ງຂໍ້ຄວາມທີ່ຈະສົ່ງເສີມຄຸນຄ່າຂອງການສຶກສາ ແລະ ສະໜັບສະໜູນການສືບຕໍ່ການຮຽນຂອງນັກຮຽນ. ໃນວັນທີ 23 ຫາ 26 ມິຖຸນາ 2025 ທີ່ສະຖາບັນຄົ້ນຄວ້າວິທະຍາສາດການສຶກສາ ກະຊວງສຶກສາທິການ ແລະ ກິລາ ໄດ້ຈັດຝຶກອົບຮົມການຂຽນບົດເລື່ອງວິດີໂອ ເພື່ອສ້າງຂະບວນສົ່ງຂໍ້ຄວາມທີ່ຈະສົ່ງເສີມຄຸນຄ່າຂອງການສຶກສາ ແລະ ສະໜັບສະໜູນການສືບຕໍ່ຮຽນຂອງນັກຮຽນ ໂດຍການສະໜັບສະໜູນຈາກລັດຖະບານອົດສະຕາລີ ຜ່ານແຜນງານການຄຸນນະພາບ ແລະ ຂະຫຍາຍໂອກາດສຳລັບການເຂົ້າເຖິງການສຶກສາຂັ້ນພື້ນຖານໃນ ສປປ ລາວ ແຜນງານບີຄວາ ໂດຍເປັນປະທານຮ່ວມຂອງທ່ານ ອຸທິດ ທິບມະນີ ຮອງຜູ້ອຳນວຍການສະຖາບັນຄົ້ນຄວ້າວິທະຍາສາດການສຶກສາ ແລະ ທ່ານນາງ ວາເນສາ ເຮກາທີ ເລຂາເອກອັກຄະລັດຖະທູດອົດສະຕາລີປະຈຳລາວ, ຜູ້ຕາງໜ້າຈາກສະຖາບັນຄົ້ນຄວ້າວິທະຍາສາດການສຶກສາ, ກົມສູນ, ຂະແໜງການ ແລະ ພະນັກງານກ່ຽວຂ້ອງເຂົ້າຮ່ວມ. ການຝຶກອົບຮົມຄັ້ງນີ້ ນຳພາໂດຍຜູ້ຊ່ຽວຊານວຽກງານສື່ສານຂອງແຜນງານບີຄວາ ທີ່ໄດ້ໃຫ້ຄຳແນະນຳດ້ານວິຊາການກ່ຽວກັບການຂຽນບົດເລື່ອງ ແລະ ວິທີການເລົ່າເລື່ອງລາວກອງປະຊຸມ ເປັນບາດກ້າວທຳອິດໃນການແກ້ໄຂອັດຕາການອອກໂຮງຮຽນຂອງນັກຮຽນ ທີ່ກ່ຽວຂ້ອງກັບຄວາມຫຍຸ້ງຍາກທາງດ້ານເສດຖະກິດ ແລະ ຄວາມເຊື່ອທີ່ເພີ່ມຂຶ້ນວ່າ ການສຶກສາບໍ່ໄດ້ນຳໄປສູ່ວຽກເຮັດງານທຳທີ່ດີ. ໃນພິທີ ທ່ານ ອຸທິດ ທິບມະນີ ໄດ້ກ່າວວ່າ ການສຶກສາບໍ່ພຽງແຕ່ເປັນຜົນສຳເລັດຂອງບຸກຄົນ, ແຕ່ຍັງເປັນການລົງທຶນຂອງປະເທດ. ພວກເຮົາຕ້ອງບອກເຖິງຊຸມຊົນຂອງພວກເຮົາວ່າ ການຮຽນຊ່ວຍເປີດປະຕູ, ສ້າງຄວາມສາມາດກຸ້ມຕົນເອງ ແລະ ຊ່ວຍໃຫ້ໄວໜຸ່ມເຕີບໂຕເປັນຜູ້ໃຫຍ່ທີ່ດີ. ພວກເຮົາຈະສ້າງວິດີໂອທີ່ສົ່ງຂໍ້ຄວາມສຳຄັນໂດຍກົງເຖິງຜູ້ປົກຄອງ ແລະ ນັກຮຽນ ເພື່ອປັບຄວາມຄິດຂອງຄອບຄົວໃນການຄິດກ່ຽວກັບອະນາຄົດຂອງລູກຄືແບບໃດ. ທັງນີ້ກໍເພື່ອຊ່ວຍໃຫ້ການສຶກສາຖືເປັນບຸລິມະສິດທີ່ສຳຄັນ. ພ້ອມນັ້ນ, ທ່ານນາງ ວາເນສາ ເຮກາທີ ໄດ້ກ່າວຊົມເຊີຍຕໍ່ການຮ່ວມມືດັ່ງກ່າວ ເປັນສ່ວນໜຶ່ງຂອງຄວາມພະຍາຍາມເພື່ອແກ້ໄຂບັນຫາອັນຮີບດ່ວນທີ່ສຸດໃນຂະແໜງການສຶກສາປັດຈຸບັນ ກໍຄືການປະລະການຮຽນຂອງນັກຮຽນ. ເດັກນ້ອຍໃນລາວຫຼາຍຄົນໄດ້ອອກໂຮງຮຽນໄວເກີນໄປ ແລະ ເມື່ອເຂົາເຈົ້າອອກໂຮງຮຽນ ໄດ້ຈຳກັດອະນາຄົດຂອງເຂົາເຈົ້າ, ດ້ານໂອກາດຂອງຕົນເອງ ແລະ ການພັດທະນາປະເທດຊາດ ຜ່ານວິດີໂອສັ້ນທີ່ມີຄຸນຄ່າ. ພວກເຮົາຫວັງວ່າຈະໄດ້ສົ່ງຂໍ້ຄວາມໂດຍກົງເຖິງຜູ້ປົກຄອງ, ນັກຮຽນ, ຜູ້ເຮັດວຽກໃນຂະແໜງການສຶກສາຄູ ແລະ ຊຸມຊົນ, ຊຸກຍູ້ສົ່ງເສີມໃຫ້ເຂົາເຈົ້າເຫັນວ່າ ການສຶກສາເປັນການລົງທຶນທີ່ມີຄ່າໃນອະນາຄົດ. ແຜນໂຄສະນາດັ່ງກ່າວຈະປະກອບມີວິດີໂອສັ້ນຫຼາຍອັນ ທີ່ເວົ້າເຖິງບັນຫາການອອກໂຮງຮຽນຂອງນັກຮຽນທີ່ເພີ່ມຂຶ້ນໃນ ສປປ ລາວ. ວິດີໂອມີຈຸດປະສົງເພື່ອປ່ຽນຄວາມເຂົ້າໃຈລະຫວ່າງນັກຮຽນ, ພໍ່ແມ່ ແລະ ຊຸມຊົນ, ໂດຍສະແດງໃຫ້ເຫັນວ່າ ການສຶກສານັ້ນເຖິງແມ່ນວ່າຍັງບໍ່ທັນເປັນເສັ້ນທາງໄປສູ່ການເຮັດວຽກໄດ້ໃນຕອນນີ້ເທື່ອ, ແຕ່ໄດ້ໃຫ້ທັກສະ, ຄວາມສາມາດ ແລະ ໂອກາດທີ່ໄວໜຸ່ມຕ້ອງການ ເພື່ອສ້າງອະນາຄົດຂອງຕົນເອງ. ໄລຍະຂອງການຝຶກອົບຮົມຄັ້ງນີ້, ທີມງານຜະລິດວິດີໂອຂອງກະຊວງຈະປັບປຸງບົດເລື່ອງຂອງວິດີໂອ ແລະ ແຕ້ມຮູບແຜນພາບເລົ່າເລື່ອງລາວທີ່ຕົກລົງເປັນເອກະພາບກັນ, ຈະສະທ້ອນເຖິງຄວາມເປັນຈິງຂອງຄອບຄົວໃນລາວ, ໂດຍໃຊ້ຕົວຢ່າງທີ່ສະແດງອອກໃຫ້ເຫັນເຖິງວັດທະນະທຳ. ການຜະລິດວິດີໂອຈະນຳພາໂດຍທີມງານສະຖາບັນຄົ້ນຄວ້າວິທະຍາສາດການສຶກສາ ຮ່ວມກັບກົມສ້າງຄູ ແລະ ກົມສາມັນສຶກສາ, ໂດຍມີເປົ້າໝາຍທີ່ຈະອອກອາກາດກ່ອນການເລີ່ມໄຂສົກຮຽນໃໝ່ 2025 ຫາ 2029 ໃນເດືອນກັນຍາ 2025 ນີ້. ແຜນໂຄສະນາດັ່ງກ່າວຈະໄດ້ອອກອາກາດທາງໂທລະພາບແຫ່ງຊາດ, ທາງສື່ສັງຄົມ ແລະ ຍັງສາມາດນຳໃຊ້ໃນໂຄສະນາປະຊາສຳພັນໃນຊຸມຊົນ ໂດຍສະມາຊິກສະພາແຫ່ງຊາດ. ວິດີໂອຍັງຈະຖືກເຜີຍແຜ່ໃຫ້ຄູ, ຜູ້ເຮັດວຽກສຶກສານິເທດ ແລະ ຜູ້ເຮັດວຽກໃນຂະແໜງການສຶກສາ ເພື່ອສະໜັບສະໜູນການໂຄສະນາສົ່ງເສີມໃນທ້ອງຖິ່ນຂອງໂຮງຮຽນ ແລະ ໝູ່ບ້ານ.